ບໍ່? ເບິ່ງ ວ່າຂ້ອຍໃຫ້ຈູບ. ເອົາຈັງຫວະນີ້ເນາະ ອ້າຍຫົງເນາະ ມັນຈຶ່ງຄັກເນາະ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ໄປໃສນີ້? ໂອ້ ລະງິລະເງີະເລີຍບາດນີ້. ເອົາ ສະບາຍດີເດີ. ເອົາ ບາດນີ້ຂ້ອຍມອບໃຫ້ເຈົ້າ ເຈົ້າພານ້ອງສີຟ້າອາບນ້ຳໃຫ້ເດີ ອ້າຍຫົງເດີ. ເພາະວ່ານ້ອງສີຟ້າບໍ່ໄດ້ອາບນ້ຳນີ້ກະປະມານຢູ່ ທິດ ຊິເຂົ້າເປັນເດືອນແລ້ວ. ບໍ່ເວົ້າດອກເປັນທິດນະ ເດືອນແລ້ວ ຄວາມບໍ່ໄດ້ອາບນ້ຳນະ. ຊົງອັນເກົ່າ ພໍ່ແມ່ພີ່ນ້ອງເອີຍເນາະ ຊົງອັນເກົ່າອີ່ຫຼີ ເສື້ອກະອັນເກົ່າເນາະ. ບໍ່ໄດ້ອາບນ້ຳປະມານມຸງເດືອນນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ສູບນ້ຳເພິ່ນກ່ອນກໍໄດ້ບໍ່? ບໍ່ ມີຢູ່ນ້ຳ ນ້ຳເພິ່ນໂຕ່ງໄວ້ຢູ່. ໂດຍ ນ້ຳເພິ່ນໂຕ່ງໄວ້. ໄປ ບາດນີ້ມີແຕ່ເຈົ້າອັນໄປຮຸກໃຫ້ເພິ່ນແດ່ ເພາະວ່າສົກກະປົກຫຼາຍ ນັ່ງໃກ້ກໍບໍ່ໄຫວລະ ມັນເໝັນຄາວ. ໂອ້ຍ ຢາງລົດແຕກ ລຽບຮ້ອຍ ຢາງແຕກ ຢາງແຕກ. ໂອ້ ກັບ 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 ກັບ. ໄປພີ່ນ້ອງເອີຍ ອ້າວ ພໍ່ແມ່ພີ່ນ້ອງເອີຍເນາະ ສະບາຍດີເດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ບັດນີ້ບ່າວແກ້ວໃຫ້ອ້າຍຫົງພານ້ອງສີຟ້າອາບນ້ຳ ພີ່ນ້ອງເອີຍເນາະ. ຕ້ອງໄດ້ຄຸມ ພີ່ນ້ອງເອີຍເນາະ ຕ້ອງໄດ້ຄຸມໃຫ້ເພິ່ນອາບນ້ຳ ພີ່ນ້ອງເອີຍເນາະ. ເພາະວ່ານ້ອງສີຟ້າບໍ່ມັກອາບນ້ຳ ປະມານມຸງເດືອນນີ້ແຫຼະ ນ້ອງສີຟ້າບໍ່ໄດ້ອາບນ້ຳ ພີ່ນ້ອງເອີຍເນາະ. ນັ່ງໃກ້ກໍບໍ່ໄດ້ ພີ່ນ້ອງເອີຍເນາະ ເໝັນຄາວອີ່ຫຼີ ພີ່ນ້ອງເອີຍເນາະ. ນ້ອງເພິ່ນກໍແບບສົກກະປົກອີ່ຫຼີ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກໍໃຫ້ ມື້ນີ້ບ່າວແກ້ວໄປຮັບເອົາພໍ່ເພິ່ນມາ ແລ້ວກະຕ້ອງໄດ້ຄຸມໃຫ້ອາບນ້ຳ ພໍ່ແມ່ພີ່ນ້ອງເອີຍເນາະ ຕ້ອງຄຸມເນາະ. ໄປເບິ່ງນຳກັນເດີພີ່ນ້ອງ ໄປ. ເອົາ ພີ່ນ້ອງເອີຍເນາະ ບາດນີ້ຕ້ອງໄດ້ຄຸມໃຫ້ເພິ່ນອາບນ້ຳ ບາດນີ້ພີ່ນ້ອງເອີຍເນາະ. ແຕ່ວ່າບໍ່ໃຫ້ເພິ່ນແກະເສື້ອແກະຊົງ ພີ່ນ້ອງເອີຍເນາະ ໃຫ້ອາບທາງນັ້ນນະ ອາບ ຫົດໃສ່ຫົວ ນັ້ນລະວ່າ ຕ້ອງໄດ້ໃສ່ສອງຖົງໂລດ ຢາສະຫົວນະ ສະກ່ອນ ພໍແລ້ວຫົດນະ ສະກ່ອນ. ໃຫ້ພໍ່ເພິ່ນອາບໃຫ້ ພີ່ນ້ອງເອີຍ ໃຫ້ສະ. ຫຼັບເດີຕາເນາະ ໄຫຼຕາ ມັນບໍ່ແສບດອກ ຄົນເກັ່ງ. ໂອ້ຍ ຮຸກກ່ອນ ຮຸກໃສ່ກະໂຕກ່ອນ ຮຸກທາງໃນກ່ອນ ຈົກ. ສາຍຟ້າກໍຮຸກແດ່ ມີເລັບນີ້ດຶງຢູ່ນີ້ ເຮົາກໍບໍ່ມີຫັ້ນ ກັດເອົາ ກັດເອົາໂລດ. ເຮັດໃດກໍເຮັດ ແທງ. ຕ້ອງໄດ້ຄຸມ ພີ່ນ້ອງເອີຍ ຄຸມໃຫ້ອາບນ້ຳໂລດ ບໍ່ໄຫວ ເພາະວ່າເຮັດໃດນະ ມັນກິ່ນແຮງແລ້ວ. ຮຸກໂລດ ທາງຫຼັງ ທາງໜ້າ ທາງຫຼັງ ຈົກ ແບບນັ້ນ ປັ່ນເລີຍ. ຄຸຍດຽວໃຫ້ຈົກໃຫ້ບໍ່? ເບິ່ງ ວ່າຄຸຍໃຫ້ຈົກ. ໂອ້ຍ ລັກກະດຽວເດ້ ລັກກະດຽວ ເບິ່ງເລີຍ. ລັກກະດຽວ ເຈົ້າກໍຮຸກເອງຫາເມີຍ ເຈົ້າຮຸກເອງ. ທາງໜ້ານະ ໜ້ານະ ເຈົ້າຮຸກແມ່. ບໍ່ແສບຕາ? ບໍ່ແສບ. ແສບເດ້ ຢ່າຫົວຖືກຕາເຮົາກິນນະ. ຮຸກໃສ່ໜ້າກ່ອນ ຮຸກໃສ່ໜ້າແລ້ວກໍນະ. ຖູບໍ່ເປັນ. ໂອ້ ຍັງຖູບໍ່ເປັນນີ້ບາດນີ້. ໂອ້ ຕັ້ງແກະເປັນອີ່ຫຼີໄດ໋ນ້ອງສາຍຟ້າດຽວນີ້ນະ. ທີ່ເກົ່າເດ້. ເລັວໆໆ ເດ້ ຮຸກໜ້າ ຮຸກ ດູນີ້ແມ່ຫົວນະເລີຍ. ນະ ຊ່ວຍໜ້າດູຫຳ ຊ່ວຍດູໜ້ານະ. ຊ່ວຍແດ່ ມັນຈຶ່ງຫຼໍ່ຫັ້ນ. ໂອ້ ບໍ່ຫຼໍ່ຈັກດິແຫຼະບາດນີ້ນ້ອງສາຍຟ້າ. ເພາະວ່າບໍ່ຮຸກ. ເບິ່ງຕີນນະ ຕີນ ຕົວຕີນ. ຊົງນີ້ກໍຈັກເທົ່າໃດເດືອນແລ້ວບໍ່ໄດ້ຊັກ ຖູເລີຍ ໄອ້ຫົງ. ເຈ້ວ່າຊົງໃນຖູນີ້. ໂອ້ ດຽວ ໄປເຈ້ຢູ່ນະ ຢູ່ໃນບໍ່ນີ້ ຊັກໃຫ້ນີ້ ໄປເຈ້ຢູ່ນະ ຢູ່ນະ ຜູ້ໃດ ຊັກໃຫ້ນີ້ໄດ້. ເປັນຈັ່ງໃດຫຳ ອາບແລ້ວ ບໍ່ວ່າແລ້ວແຫຼະ. ຖູແບບນັ້ນໂລດ ໄອ້ຫົງເອີຍ. ໄດ້ບໍ່ເລີຍ? ໄດ້ ໄດ້ ເອົາ ນີ້ເອົາສະບູນີ້ ຮຸກຕໍ່ນີ້ເດ້ ສະບູເຈົ້າຍັງບໍ່ສຸໃຫ້ເພິ່ນນີ້ ນີ້ ຮຸກ ສຸໂລດ ສຸໂລດ ລູບທາງນອກທາງໃນຫະ ທາງນອກເສື້ອນະ ເຮັດໂລດ. ແມ່ນ ໃສ່ຫົວອີກ ມັນຈຶ່ງຫອມ. ແມ່ນ ເຮັດແບບນັ້ນໂລດ ໜ້າກໍລູບ ປູ້ ສ່ຳພະເອກລະ. ອາບນ້ຳມີຜູ້ອາບໃຫ້ເນາະ. ອາບນ້ຳກໍມີຜູ້ອາບໃຫ້ອີກບາດນີ້ ປູ້. ເຂົ້າກໍມີຜູ້ປ້ອນແລ້ວນີ້. ມີແຕ່ປ້ອນໄປນຳ ແມ່ແຊ່ໄປນຳເລີຍ. ຖູເອງດູຕີນ ຫຼັງຕີນນີ້ຖູເອງໄດ້ແລ້ວວະ. ນີ້ເອົາສະບູນີ້ ມັນແສບຕາ. ໂອ້ຍ ເຮົາເຫັນຕາທິບເດ້ ເຈົ້າກະ ເຮົາບໍ່ໄດ້ແມ່ນຕາທິບເລີຍ. ອັນນີ້ຄືບໍ່ສຸໃສ່ໜ້າເພິ່ນນະ ທາແດ່ໃສ່ໜ້າເພິ່ນນະ. ແສບຕາ ແສບຕາຢູ່ ຫຼັບຕາ. ຫຼັບຕາເລີຍ ນອນຢູ່ຫັ້ນກະນອນເອີຍ. ແສບອີ່ຫຼີໄດ໋. ໂອ້ຍ ແສບສະບູນີ້ນະ ແສບ ວ່າບໍ່ໄປແສບຈະຊູຊິຕາເຈົ້າໄໝ? ຄືບໍ່ໃສ່ຫົວອີກຫັ້ນນະ ສຸໃສ່ຫົວແດ່ອ້າຍຫົງ. ແສບຕາຊິບໍ່ໄຫວລະ. ສຸໃສ່ຫົວແດ່. ເປັນຈັ່ງໃດແທ້ເອີຍ ຄືບໍ່ມັກອາບນ້ຳນີ້ນະ. ໂອ່ງຂີ້ຄ້ານລະນີ້ນະ ນ້ອງໂອ່ງຂີ້ຄ້ານລະນີ້. ໄປຢູ່ນຳຈຸນ້ອງ ນ້ອງຄົນປ່າພໍດີເລີຍ ບັກຫຳນີ້ບໍ່ໄດ້ອາບນ້ຳເລີຍ. ໂອ້ ໃຫ້ພໍ່ເພິ່ນຈັດການເອງ. ໂອ້ ສະເພາະແຫຼະອາລົມບໍ່ດີແຕ່ລະເທື່ອນະ ມັນບໍ່ອາບນ້ຳ ມັນກໍບໍ່ສະອາດສະອ້າງ ຫາຍໃຈກໍຢາກຜືດ. ນີ້ເຫັນບໍ່? ບໍ່ແມ່ນຫຳເນົ່າລະບໍ່? ບໍ່ໄດ້ອາບນ້ຳດົນ. ໂອ້ ໃນຫູເຮົາໄວ້ຄືເວົ້າ ໂອ້ ໂຕກະຈົກເອົາເລີຍ ເຊື່ອຈ້າ ໂພດເອີຍ ໂພດໂພເວີຍ. ອີຫຍັງກໍບໍ່ຈົກເນາະ. ເນາະ. ຖູໄປນະຫຳເອີຍ ຖູ ຖູ ຖູເບິດສອງເບື້ອງອະ ຖູຊິງແຮງນີ້ ກົວບໍ່ວ່າຊິບໍ່ມີແຮງ. ເກັບເຂົ້າກະຊາມມາ ມາມື້ອື່ນຊິຊັກໃຫ້ເນາະ. ຖູຫຳ ຖູ ໃຫ້ມັນສະອາດແດ່ ຖູແດ່ແຂນນະ ແຂນນະຮຸກລະບໍ່? ມີແຕ່ຂີ້ໄຂ່ເຕັມລະ ອາໂກ. ເຂົ້າໜຶ້ງຢູ່ບໍ່ ເຂົ້ານະ? ໜຶ້ງ. ໜຶ້ງແລ້ວບໍ່? ໜຶ້ງຄູ່ມື້. ໜຶ້ງແລ້ວ. ຜູ້ ປ້າໂຕ ຂີ້ໄຂ່ຍັງບໍ່ຢາກຖູ. ໂອ້ ພຸ້ນນະ ຈົນດຳ ປ້າ ພີ່ນ້ອງເອີຍ ຈົນດຳປຶດເລີຍພຸ້ນ ຂີ້ໄຂ່ເພິ່ນນະ ປ້າໂຕ. ໂອ້ ຖູເບິດຊອງເດ້ຫຳເອີຍ. ໂອ້ຍ ເບິ່ງເຍືອງເດ້ ເບິ່ງ. ແກລຸກຂຶ້ນໄປແລ້ວ. ຄ່ອຍໆແດ່ ມັນມີບ່ອນຕຸ່ມເພິ່ນນະ ຄ່ອຍໆ ບາດຢ້ຳເຈັບຫຼາຍ. ເອົາສະບູນະລູບ ເອົາສະບູລູບກ່ອນ ອ້າຍຫົງ. ແກລຸກຂຶ້ນໄປໄດ້. ໃສ່ເບິດສອງເບື້ອ ໂອເຄ. ໂອ້ຍ ຢ້ານມັນເຈັບ. ທຸກບາດນີ້ ຖູ ກ່ອນ. ຈົນໄດ້ເອົາບຸນລົດ ຫັ້ນ ຖູມັນກໍຂາວແລ້ວ ຄົນເຮົາກວກນະ ແບບ ໂປໂຕ ຫຳເອີຍ ເຈົ້າລະເປັນຄົນຫຼໍ່ຜູ້ໜຶ່ງລະໄດ໋ ຫຳເອີຍ ແຕ່ເຈົ້າບໍ່ເຮັດນະ ເຈົ້າບໍ່ຮັກສາຕົວເອງ. ໃຫຍ່ ຄັນເຈົ້າແຕ່ງໂຕ ປາດໂທ້ ປານນີ້ມີຜູ້ສາວແອບມັກແລ້ວ. ເອົາບໍ່ຜູ້ສາວ? ບໍ່. ມີບໍ່ ມີຄົວຕາ? ຄົວເອງກໍໄດ້. ໂອ້ຍ ເຈົ້ານີ້ມັນບໍ່ເປັນດອກ ຕາມຊຸກ ຄົວບໍ່ເປັນ. ມີດກະມີດອາຄົມ ພັນບາດດຽວ ເປົ່າ ມີດອາຄົມ ມີດອາຄົມ ເພິ່ນວ່າຊິມີມີດອາຄົມ. ມີບໍ່? ແລ້ວລະບໍ່? ເອົາມາ ໄປແຊ່ໄວ້ຢູ່ພຸ້ນ. ຮ້ອນເປັນໄຟເລີຍ ທອດໄຂ່ກໍສຸກ. ຮ້ອນເປັນໄຟຕິ ຖືກຖູ ເປັນໃດບາດນີ້? ໂອເຄຕິບາດນີ້ ສະອາດສະອ້າງແລ້ວ. ຫັ້ນນາ ຈັບອີ່ຫຍັງກະອ່ອນແອອີ່ຫຼີ. ອີ່ຫຍັງລ້າງແຕ່ຕີນຕະຫຼອດ. ຄົນນີ້ ເປັນຈັ່ງໃດບາດນີ້? ຂ້ອຍຊິຖາມນີ້. ໄປກ່ອນເດີ. ເປັນຈັ່ງໃດ? ໄປກ່ອນ. ບໍ່ວ່າຊິເຂົ້າໃນຫາ ມັນປຽກເບິດແລ້ວນະຫາ. ເຂົາໄປປ່ຽນສົ່ງແລ້ວ. ເຂົາໄປເອົາສົ່ງໃນ. ເອີ ໄປ ໄປ ຊິປ່ຽນຢູ່ໃສ? ໄປ. ປ່ຽນຢູ່ນະ. ປູ້ ຕ້ອງໄດ້ຄຸມພີ່ນ້ອງເອີຍເນາະ. ເຮັດຫຍັງກໍໃຫ້ພໍ່ເພິ່ນເຮັດ ເພິ່ນບໍ່ຍອມເຮັດເອງ ບໍ່ຍອມຮຸກເອງ. ພຸ້ນລະ ທ່າຍ່າງກະ ເອົາ ພີ່ນ້ອງເອີຍ ຈົນໄດ້ຄຸມໃຫ້ແທ້ວ່າ ພີ່ນ້ອງເອີຍເນາະ. ນ້ອງສາຍຟ້າກະ ໂອ້ຍ ຄຸມມາແທ້ວ່າ ຈຶ່ງໄດ້ອາບນ້ຳ ພໍ່ແມ່ພີ່ນ້ອງເອີຍເນາະ. ພໍ່ເພິ່ນກໍຈົນເມື່ອຍເນາະ ຮຸກ ໃຫ້ຮຸກກະບໍ່ຮຸກ ບໍ່ຍອມຮຸກເດ້. ນ້ອງສາຍຟ້າກໍໄດ້ ໃຫ້ພໍ່ຮຸກໃຫ້ ໂພດໂພ ພີ່ນ້ອງເອີຍເນາະ. ນ້ອງສາຍຟ້າ ຕອນນີ້ເພິ່ນກຳລັງເຂົ້າໄປປ່ຽນເຄື່ອງ ພີ່ນ້ອງເອີຍເນາະ. ເພິ່ນອອກມາຈັກໜ້ອຍຈຶ່ງຊິຖາມໃໝ່ ພີ່ນ້ອງເອີຍເນາະ. ໂອ້ ຕອນນີ້ຝົນຊິຕົກອີກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ຝົນຊິຕົກຍິບໆ ຍິບໆ ລະ. ແລ້ວລະບໍ່? ນ້ຳ ໄປປ່ຽນຊົງຢູ່ຫ້ອງນ້ຳ. ເສື້ອນັ້ນບໍ່ແມ່ນປຽກລະບໍ່? ບໍ່. ເສື້ອກັບຊົງນະ. ໄປ ໄປປ່ຽນ. ພໍດີເດືອນໜຶ່ງເລີຍບໍ່ໄດ້ອາບນ້ຳ. ອາຄົມ ອາຄົມ ເຂົ້າໄປອາບ ໄປປ່ຽນ. ເອົາ ບາດນີ້ພີ່ນ້ອງເອີຍເນາະ ອ້າຍຮົງເພິ່ນຊິຊັກເຄື່ອງໃຫ້. ເອີຍ ຫັນມານະ ບໍ່ແມ່ນແຟັບໃດ. ໄປ ໃສ່ຜ້າໄປເອົາມາ ຈະປ້າໃສ່ແຟັບນະ. ແຟັບຢູ່ໃສຫຳ? ມີແຕ່ຫົວອາຫານເດ້ ໄປເອົາມາແຟັບນະ. ແລ້ວລະບໍ່? ໃຊ້ແຟັບນະ ໃຊ້ແຟັບນະຫຳ. ໄປເບິ່ງເອງດອກ ເມື່ອຍເດ້. ຢູ່ໃສ ໄປເອົາມາໄວ້ນະ ດຽວຊິຊັກໃຫ້ນີ້. ໄວໆ ພໍ່ເຈົ້າຊິຊັກເຄື່ອງໃຫ້ນີ້ນະ. ເອົາໃສ່ໂລດ ອີຫຍັງກໍໃສ່ແລ້ວນະ ເອົາສັນໄລ່ໂລດ. ແຟັບກະຖິ້ມ ບໍ່ໄດ້ຖິ້ມ ແຟັບກະຖິ້ມ. ບໍ່ພາວໃສ່ນະ ຢາພັນພະນຸມ. ເອົາສັນໄລ່ນະລົງກ່ອນ. ເຮົາບໍ່ຮູ້ຊື່ໆ ພໍບາດນີ້ ຍ່ອງ ຮູ້ສັນໄລ່ເອົາໄປ ເອົາສັນໄລ່ ໄປພີ່ນ້ອງເອີຍເນາະ ເອົາສູດນີ້ໂລດ. ເຄື່ອງຍັງຄືຈະເປື້ອນກັນດີກັນດອກ. ໂອ້ ເຮັດບາດນີ້ ພຸ້ນນະ ບໍ່ໄດ້ແມ່ນເສຍນຳເດ້ ແຖວມັນຈະມີ ເສື້ອໃຜກະຢ່ານະ ຍອງໂລດ ເປື້ອນກະດິກະດໍ ເຈົ້າບໍ່ມັກຊັກເຄື່ອງ. ໂອ້ ເອົາສັນໄລຖູ ໂອ້ ປໍຄັກ. ເອົາຈັງຫວະນີ້ເນາະ ອ້າຍຫົງເນາະ ມັນຈຶ່ງຄັກເນາະ ພໍ່ແມ່ພີ່ນ້ອງເອີຍເນາະ. ເອົາສັນໄລສັກເລີຍ ຊອກ ອ້າຍຫົງຢາກຂາຍແລ້ວເນາະ. ໂອ້ ເອົາສົ່ງມາແລ້ວໄດ໋ຫາ. ໃສ່ເສື້ອເດ້ສະຫຳ. ເສື້ອ ເສື້ອກີ້ນີ້ນະ ເສື້ອເຈົ້າປ່ຽນນະ ຫາຍຸງກິນດັງຈ້າ. ນະ ບໍ່ໄດ້ແມ່ນເດີອັນນີ້ນະ. ບໍ່ແມ່ນບໍ່? ຕົວເປັນສີດຳໆ 7 ບາດເລີຍເດ້. ດຽວໄປຕົ້ມໃຫ້ມັນເປັນ ເຮົາ ແລ້ວຈັກຢ່າງມັນກະດີ. ພໍແລ້ວສ່ຳນັ້ນນະ. ເອົາໃສ່ ໃຫ້ອອກກ່ອນ ເຮົາກະ ເຮັດເລີຍ ໂອ້ນະ. ໃສ່ເຮົາກະຕິດເລີຍ ນີ້. ເຄື່ອງສ່ຳຄົນຢູ່ປ່າເລີຍເນາະ ໂພດໂທ. ອອກດອກ ໜ້ອຍ ໜ້ອຍ ບີບໃສ່ອີກ. ໂອ້ ນີ້ຊັກເຄື່ອງລະບົບເອົາສັນໄລເລີຍເຮັດວຽກ ພີ່ນ້ອງເອີຍ ມັນຈຶ່ງຢູ່ນະ ຂີ້ໄຂ່ແຕ່ງ ເຄື່ອງບໍ່ໄດ້ຊັກ ບໍ່ແມ່ນ 2 ປີປາຍແລ້ວບໍ່? ບໍ່ໄດ້ຊັກນະ. ວ່າຈະຍັງມາບໍ່ຮອດປີ ຍັງບໍ່ຮອດ 2 ປີ. ຂ້ອຍວ່າລະ 2 ປີປາຍແລ້ວ. ກໍຍັງບໍ່ໄດ້ມາຮອດປີຊ້ຳ ປີໜຶ່ງຈະມາຮອດໜຶ່ງ ຮອດ ຍັງ. ອາບນ້ຳແລ້ວກໍເວົ້າເປັງໆ ບາດນີ້ມັນກໍສະຫວາດ ສະຫວາດສະເຫວີຍແຫຼະ. ໃສ່ສົ້ງຂາຍາວເດີ. ແລ້ວເວົ້າວ່າບໍ່ມັກໂຕຫອມເສື້ອກໍດີ ຊັກຕາກມັນແຫ້ງນີ້ ລອງຄວນນີ້ບໍ່ປັບແລ້ວນີ້. ຊິບໍ່ເອົາ. ໂອ້ ຊັກບາດ. ໂອ້ ລະຕຸກາດີ ເອີ ບໍ່ກ່ຽວ ໃສ່ສົ້ງດີຢ່າງໜຶ່ງເດ້ ໃສ່ສົ້ງສັ້ນເຮົາກໍດີຢ່າງໜຶ່ງ ຕົວເຮົາເກົາຂາ ຕົວເຮົາເປັນບາດເຮົາຈຶ່ງໄດ້ເກົາງ່າຍ. ບໍ່ກ່ຽວ ມັນຊິເປັນໜອງໆຂຶ້ນໃນບາດນະ. ຮະ? ຕົວເຮົາຈະບອກບາດເຮົາຊິເປັນໜອງ. ບໍ່? ເອີ ມັນເກົາເລີຍ. ພຸ້ນນະ ເສື້ອແຕ່ລະໂຕກໍໄດ້. ຖາມແຕ່ໂມງເນາະ. ຖາມເລີຍເນາະ. ຢາກກິນເຂົ້າຕິ? ບໍ່. ມີຜູ້ຊັກເຄື່ອງໃຫ້ ແລ້ວກະຖາມໂມງ. ຖາມເລີຍ. ຈັກແລ້ວ ຂ້ອຍກໍບໍ່ໄດ້ເບິ່ງເນາະ ເບິ່ງກ່ອນ. ເບິ່ງຊິ ເອົາໂທລະສັບມາສາກແວ່ນ. 5 ໂມງຍັງ? 5 ໂມງແລ້ວ. ເລົ່າຫຼືວ່າ ຄັນວ່າສູຂ້າງດຽວລະບໍ່ ປະດັບປະດາ. ເສື້ອຂ້ອຍເປັນປີ 2 ປີຂ້ອຍນຸ່ງເຮັດວຽກ. ສີນີ້ຍັງຄືເກົ່າ ເສື້ອຜ້າເອີຍ. ໂທດນະ. ສີນີ້ຍັງໃສ່ຫຍ່ອງໆຄືເກົ່າ. ສີແມ່ນຢູ່ວ່າ ຍັງໄງຍັງຫຍ່ອງ ເຮົາວ່າສີມັນ ອັນນີ້ນະ ເສື້ອອັນນີ້ແຫຼະ ອັນນີ້ເສື້ອເຕື່ອຍໂຕເດ້ ອັນນີ້ໄດ໋. ສີຄືເກົ່າ ສີກໍມີແຕ່ ສີເກົ່າ ສີເກົ່າ. ເອົາ ພີ່ນ້ອງເອີຍ ພໍດີຄລິບນີ້ກະໃຫ້ອ້າຍຮົງລາວຊັກເຄື່ອງໃຫ້ລູກສາກ່ອນ ພີ່ນ້ອງເອີຍເນາະ. ເອົາ ຄລິບນີ້ກະ ໂອ້ ໂອ້ຍ ມີເງິນອີກ ເຮີ້ຍ. ວ່ານະ. ບໍ່ໄດ້ວ່າບໍ່ຂາດເນາະ. ບໍ່ຂາດ ຍັງບໍ່ທັນຖູ. ໂອ້ໂຫ ມາຖູຕິ. ນີ້ໄດ້ເລກທ້າຍມັນນະ. ເລກທ້າຍມັນນະ. ເລກເງິນນະ ທ້າຍ ຮະ? ເລກໃດ? ໂອ້ ເບິ່ງເລກເງິນກໍບໍ່ເປັນ. ເບິ່ງ ຊິເບິ່ງ ບໍ່ໄດ້ຮູ້ບ່ອນເລກ. ນີ້ໄດ້ບ່ອນເລກມັນຢູ່. ເຫັນແລ້ວ. ໄດ້ຍັງບໍ່ແກ້ວ ຄັນຈະຮູ້ແທ້. ເອົາ ພີ່ນ້ອງເອີຍເນາະ ຄລິບນີ້ກໍຊິໄດ້ປິດຄລິບ ຈົບຄລິບສາກ່ອນ ພີ່ນ້ອງ ພໍ່ແມ່ພີ່ນ້ອງເອີຍເນາະ. ບ່າວແກ້ວກໍຊິຂໍໂຕເດີນທາງ ເພາະວ່າມັນຄ່ຳແລ້ວພີ່ນ້ອງເອີຍເນາະ. ຄ່ຳແລ້ວຊິໄດ້ເມືອສາກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ຢ້ານຝົນຕົກແດ່. ເອົາ ດີມີແຮງເດີພີ່ນ້ອງ. ໂດຍ.